老师好。 可以，同学们好，请进了啊。 老师，现在你在哪呢？ 在老师的房间。 为什么还戴口罩呢？ 戴口罩啊，在这里有很多病，不方便。 你回家吗？ 对，我房间。大家也要防护好。让他们过来啊！只有5分钟。 等一下吧。 只有5分钟啊。 ເອມมี่ມາເດີ້ຈ້າ. ໂອເຄ ສະບາຍດີເອມมี่. ບໍ່ສະບາຍດີປານໃດຈ້າ. ເປັນຫຍັງບໍ່ຄ່ອຍສະບາຍດີປານໃດ? ຄິດຮອດຜູ້ບ່າວ. ວຽກບ້ານຫຼາຍໂພດ ວຽກບ້ານຫຼາຍໂພດ ເຮັດບໍ່ທັນ. ໂອ້ ວຽກບ້ານນີ້ບໍ່ຫຼາຍ ບໍ່ຫຼາຍ. ເອມมี่ເຮັດເປັນບຶກ ເອມ ແລ້ວແຕ່ອາຈານ. ເອມมี่ນະ ລາວບໍ່ຊ່ວຍວຽກຄົນອື່ນນະຈ້າ ລາວປະໃຫ້ແຕ່ໝູ່ເຮັດ. ວ່າ ອຸ້ຍ ປະແຕ່ໝູ່ເຮັດ. ແມ່ນ ຕາມຄະແນນລາວ ເອົາໃຫ້ແຕ່ໝູ່ເຮັດ ແຕ່ວ່າເອມมี่ບໍ່ເຮັດລະບໍ່ແລ້ວແມ່ນບໍ່? ແມ່ນແລ້ວ. ໂອເຄ ມີຜູ້ໃດແດ່? ຈັນສຸກມາແລ້ວ. ມາແລ້ວເດີ້. ເອົາ ສີມາແລ້ວອາຈານ. ສີ. ແມ່ນແລ້ວ ບໍ່ໄດ້ກິນເຂົ້າ. ເຢປໍ ຍັງບໍ່ໄດ້ເດີ. ມາແລ້ວອາຈານ. ອາຈານ. ຊົງເລົ່າ. ມາ. ຕໍ່ໄປຍັງຜູ້ໃດເດ້? ຄຳລາດ. ພອນຈະເລີນອາຈານ. ຄຳລາດເລົ່າ ພອນຈະເລີນ. ໄວໆ ພີ່ນ້ອງ ຢາກເຂົ້ານຳເລີຍ. ມາລີມາແລ້ວບໍ່? ມາລີ. ຈັກມື້ນີ້ບໍ່ຫິວເຂົ້າອີກຫວາ? ມື້ນີ້ບໍ່ຫິວແລ້ວ. ບໍ່ໄດ້ກິນນຳກັນ ຫິວ. ບໍ່ໄດ້ແຕ່ງອາຫານແລ້ວຫວານີ້? ຈັນສຸກບໍ່ໄດ້ແຕ່ງອາຫານກິນແລ້ວຫວາ? ບໍ່ ກິນແລ້ວ. ໂອ້ ນ້ອງອັນໃດເກາະ ມັດຜົມຢູ່ເທິງຫົວນີ້ຫຼໍ່ແທ້. ຊົງເວແມ່ນຫຍັງ? ນາງພອນວິໄລ. ອາຈານ ມັດຜົມກໍບໍ່ເປັນຫຍັງຕິບໍ່ອາຈານ? ບໍ່ ບໍ່ເປັນຫຍັງ. ບໍ່ເປັນຫຍັງ ແຕ່ເວລາອາຈານເອົາໄປລົງຢູ່ໃນຢູທູບແລ້ວ ຢ້ານຜູ້ນ້ອງເຫັນຕົວເອງບໍ່ມັກ ບໍ່ຢາກເບິ່ງຊື່ໆເນາະ. ອໍ ບໍ່ເປັນຫຍັງເນາະອາຈານ. ໂອເຄ ເຮັດຈັ່ງຊີ້ຈຶ່ງຫຼໍ່ເນາະ ສະໄຕໃໝ່. ທຸກຄົນມາໝົດແລ້ວເດ້ 19 ຄົນເນາະ. ດາວຄຳມົວມາແລ້ວບໍ່? ດາວຄຳມົວ ວິໄສຫ້າງ. ດາວຄຳມົວລາວໄປສັກຢາ. ວິໄສຫ້າງມາແລ້ວ. ບໍ່ ເມື່ອກີ້ນີ້ອາຈານຫາກໍລົງມາແຕ່ຄະນະພຸ້ນມານະ ເຫັນເຂົາເຈົ້າຢູ່ຫັ້ນແຫຼະ ຢູ່ລົມ ຢູ່ລົມຕຶກຫັ້ນແຫຼະ. ຢູ່ປະລອກໃຫ້ຊ່ວຍ. 好。OK，今天大家都很帅。 尤其是老师。 所有的女生都很帅了啊，不是我男生啊。 我不帅，我漂亮。 女生很帅啊。 ໂອເຄ 21 ຄົນເນາະ. ຕໍ່ໄປຜູ້ນ້ອງ ເວລາພວກເຮົາມັນກໍຊິກາຍໄປແລ້ວເນາະ ອາຈານຈະມາພາຜູ້ນ້ອງຢູ່ໄດ້ໜຶ່ງເນາະ. ເວລານີ້ 3 ໂມງໄປ 3 ນາທີແລ້ວເນາະ. ໂອເຄ ແລ້ວຕໍ່ໄປພວກເຮົາຈະເຂົ້າຫາບົດຮຽນໜ້ອຍໜຶ່ງຜູ້ນ້ອງເນາະ. ຜູ້ໃດມາຕາມຫຼັງແລ້ວຜູ້ດຽວແຈ້ງຊື່ໃຫ້ອາຈານຕື່ມເດີຜູ້ນ້ອງເດີ ອາຈານຈຶ່ງໝາຍເທົ່ານີ້ເນາະ. ດຽວນີ້ກໍມີແຕ່ບາງ ຍັງພອນວິໄລ ຈູເນາະ ບຸນເພັງ. ອາຈານ ນ້ອງເຂົ້າແລ້ວ ພອນວິໄລອາຈານ. ຮະ? ຈານສະອີເຂົ້າແລ້ວອາຈານ. ກາສະອີເຂົ້າແລ້ວເດີ. ກາສະອີ. ລາວ ກູເລີຍວ່າຈະລະມັດ. ມາແລ້ວຫວາ? ມາແລ້ວ. ໂອເຄ 22 ຄົນນຳຜູ້ນ້ອງ. ຜູ້ໃດມາຕາມຫຼັງລະບອກຊື່ຕາມຫຼັງເດີຜູ້ນ້ອງນະ ພວກເຮົາຢາກຮຽນໄປກ່ອນເນາະ ເພາະວ່າເວລາພວກເຮົາຊິໄປປ່າແລ້ວເນາະ. ໂອເຄ ມື້ນີ້ຜູ້ນ້ອງທຸກຄົນເນາະ ເປີດປຶ້ມເນາະ ປຶ້ມພວກເຮົາເນາະ ມາເປີດຢູ່ໜ້າທີ 64 ຜູ້ນ້ອງເນາະ ໜ້າທີ 64. ໂອເຄ. ໜ້າທີ 64 ເນາະ ທຸກຄົນສາມາດໄປເບິ່ງໄດ້ເນາະ. ໜ້າທີ 64 ນີ້ເນາະ ຄືວ່າຊັ້ນເນາະ ຄືວ່າຊັ້ນ. 课文三，大家可以看一下，老师有PPT，但是不知道看清楚没清楚啊。 清楚啊。 清楚吗？还是没有清楚啊？ 清楚。 OK。 ໜ້າທີເທົ່າໃດ? ໜ້າທີ 64 ຜູ້ນ້ອງເນາະ. ໂອເຄ ຢູ່ໃນນີ້ຜູ້ນ້ອງເນາະ ຜູ້ນ້ອງໄປເບິ່ງເນາະ ໄປອ່ານຄຳຖາມກ່ອນ ແລ້ວບໍ່ດຽວອາຈານຈຶ່ງໄປເປີດເນາະ ເປີດຜູ້ນ້ອງຟັງວ່າໄດ້ຍິນບໍ່ເນາະ. ຖ້າບໍ່ໄດ້ຍິນ ຮະ? ກ່ອນຊິເປີດ ທຸກຄົນປິດໄມກ່ອນເດີ. ຕໍ່ໄປອາຈານຈະເປີດໃຫຍ່ໜ້ອຍໜຶ່ງຂຶ້ນເນາະ. ໂອເຄ ຜູ້ນ້ອງເນາະ ຢູ່ໃນ课文三ຈະມີເປັນອັນນີ້ເນາະ. ຂໍ້ທີໜຶ່ງ 小王跟大卫的是什么话题ນະ? ຖາມວ່າ ຜູ້ນ້ອງຍັງຖາມເນາະ 跟大卫谈的是什么话题啊？这个老师写错了。 ຖາມ ລົມກັນເນາະ ເຂົາເຈົ້າລົມກັນແມ່ນຫົວຂໍ້ແນວໃດເນາະ. 接下来第二大题啊，大卫想继续学汉语吗ເນາະ. ຕາເວນີ້ລາວຢາກຮຽນຕໍ່ບໍ່ເນາະ. ບໍ່ດຽວຟັງກັນຈຶ່ງຕອບເນາະ. ຕໍ່ໄປຂໍ້ທີສາມເນາະ. 大卫决定下学期在这儿学习吗？为什么？在这儿学习，在这儿学习吗？ບໍ່ມີ儿ເນາະ 在这儿学习吗？为什么ເນາະ. ຕາເວນີ້ເນາະ ລາວຕັດສິນໃຈຮຽນຢູ່ນີ້ບໍ່ເນາະ ເປັນຫຍັງ? ຕໍ່ໄປຂໍ້ທີສີ່, 大卫现在的汉语水平怎么样ເນາະ. ດຽວນີ້ເນາະ ລະດັບການຮຽນຂອງຕາເວເປັນແນວໃດ ຜູ້ນ້ອງ? ຟັງແລ້ວບໍ່ດຽວເປັນແນວໃດຈຶ່ງຮູ້ຕອບເນາະ. ຕໍ່ໄປຂໍ້ທີຫ້າ, 小王对大卫有什么建议？为什么呢？ 小王ນີ້ເນາະ 小王ມີຄຳແນະນຳແນວໃດໃຫ້ຕາເວເນາະ ຍ້ອນຫຍັງ ຫຼືວ່າເປັນຫຍັງເນາະ. ຕໍ່ໄປຂໍ້ທີຫົກ, 对于去D班呢，大卫担心什么？ ຜູ້ນ້ອງ ຄືວ່າຂໍ້ທີຫົກນີ້ ຂໍ້ທີສາມນີ້ ພວກເຮົາຮຽນແລ້ວບໍ່ ຫຼືຍັງບໍ່ໄດ້ຮຽນ? ຍັງບໍ່ໄດ້ຮຽນ. ຍັງບໍ່ໄດ້ຮຽນອາຈານ. ໂອເຄ 好，接下来继续啊，第七道题啊，小王建议大卫怎么做呢？ 小王ນີ້ເນາະ ລາວແນະນຳເນາະ ຫຼືວ່າໃຫ້ຄຳເຫັນໃຫ້ຕາເວນີ້ເຮັດແນວໃດເນາະ. ໂອເຄ ຕໍ່ໄປພວກເຮົາຈະໄປຟັງໜ້ອຍໜຶ່ງແລ້ວຈະຮູ້ຕອບເນາະ. ໂອເຄ. ລອງເບິ່ງວ່າການຟັງຂອງພວກເຮົາເປັນແນວໃດນະພວກນ້ອງ ແລ້ວອາຈານຈະເປີດພວກນ້ອງເບິ່ງຕື່ມ. ລອງຟັງເບິ່ງເນາະ ວ່າໄດ້ຍິນດີບໍ່ເນາະ. 课文三，情景，小王跟大卫谈话。 ພວກນ້ອງໄດ້ຍິນບໍ່? ໄດ້ຍິນຢູ່ອາຈານ. ໂອເຄ 好 ໂອເຄ 好 再听啊。 课文三，情景。小王跟大卫谈话。 大卫，你下学期还在这儿学习吗？ 现在还没决定，不过我很想继续学汉语。 想学就再学半年吧。 可是我不知道该参加哪个班。 为什么？ 现在我在B班学习，老师说下学期如果去C班可能太容易了。 那你就去D班吧。 但是我又担心D班太难了。 有没有水平在C班和D班中间的班？ 就是因为没有这样的班，所以很麻烦。你有什么建议吗？ 我觉得你还是去D班吧，虽然难一点儿，但提高得快。 要是我一点儿也听不懂怎么办？ 你可以找个辅导老师。再说，你也不会都听不懂啊。 五，综 好，我们再听一遍。 太难了。要学习，老师说下，不过我很想 小王跟大卫谈话。 跟他们说话了。 那可不行。 课文三，情景。小王跟大卫谈话。 大卫，你下学期还在这儿学习吗？ 现在还没决定，不过我很想继续学汉语。 想学就再学半年吧。 可是我不知道该参加哪个班。 为什么？ 现在我在B班学习，老师说下学期如果去C班可能太容易了。 那你就去D班吧。 但是我又担心D班太难了。 有没有水平在C班和D班中间的班？ 就是因为没有这样的班，所以很麻烦。你有什么建议吗？ 我觉得你还是去D班吧，虽然难一点儿，但提高得快。 要是我一点儿也听不懂怎么办？ 你可以找个辅导老师。再说，你也不会都听不懂啊。 五，综合练习。 ພວກນ້ອງຟັງແລ້ວເປັນແນວໃດ? 不懂。 不懂。 听不懂。我也不懂。 声音太小了，老师。 声音太小了。好了，再 声音不小，是你听不懂而已。 有点小了。 声音小吗？是不小啊。如果小，我们小的话，老师的。 更好。 不小的，但是我还不懂。 听不太懂。 OK，好，好，如果声音小，老师再播一下，然后老师把它播最大一下啊。 你们的学习时间比我们长啊，当然应该考两次。 那倒是。 你们的期中考试。 情景。木村和安娜继续。 我还是别打扰了。 没关系，学综合口语考试难吗？ 时间有点儿，文中常用。 考试，我听不懂。 课文三，情景。小王跟大卫谈话。 大卫，你下学期还 ພວກນ້ອງ ດັງສຸດແລ້ວເດີ ຟັງເດີ. 在这儿学习吗？ 现在还没决定，不过我很想继续学汉语。 想学就再学半年吧。 可是我不知道该参加哪个班。 为什么？ 现在我在B班学习，老师说下学期如果去C班可能太容易了。 那你就去D班吧。 但是我又担心D班太难了。 有没有水平在C班和D班中间的班？就是因为没有这样的班，所以很麻烦。你有什么建议吗？ 我觉得你还是去D班吧，虽然难一点儿，但提高得快。 要是我一点儿也听不懂怎么办？ 你可以找个辅导老师。再说，你也不会都听不懂啊。 5、综合练习。1、听后复 这一次能怎么样啊？ ຜູ້ໃດ? 还可以啊，老师。 OK，能回答了吗？还是怎么样？ 可以了。 可以。 好。 ນ້ອງບົວຄຳເດ ໄດ້ຍິນບໍ່ ນ້ອງບົວຄຳ? ນ້ອງມາຊາ ໂທລະສັບໄປໝົດແລ້ວ ຊາໄປແລ້ວ. ໂອເຄ ບໍ່ເປັນຫຍັງເນາະ ເບິ່ງນຳໝູ່ເອົາເນາະ ບາດດຽວອາຈານຈະໂຫຼດເຂົ້າໃນຢູທູບ ແລ້ວພວກນ້ອງຈຶ່ງຟັງເນາະ ເພາະວ່າໃຊ້ໂທລະສັບ ໃຊ້ວັອດແອັບຫຍັງຕ່າງໆ ມັນຈະໂຫຼດບໍ່ໄດ້ໝົດເນາະ. ໂອເຄ ມາເບິ່ງເນາະ ມາລອງເບິ່ງເນາະ ຂໍ້ທີ 1 小王ເນາະ 跟大卫谈的是什么话题ເນາະ ພວກນ້ອງຕອບເອົາຄະແນນລອງເບິ່ງເດີ. 学习。 ລັດຕະນາມາບໍ່? 学习汉语。 学习汉语。 好，谈学习汉语就是这个啊。谈学习汉语ເນາະ ຫຼືວ່າ 谈继续学习汉语。OK，好。接下来第二道题，大卫想继续学习汉语吗？ ພວກນ້ອງ 还不确定。 想。 大卫想。好，大卫想，但是还不决定。 还不决定。 ຂໍ້ 3 ບໍ່ອາຈານ? ດຽວ ຂໍ້ທີ 3 ນະ 还不决定 ເປັນຂໍ້ທີ 3 ແລ້ວເນາະ. 想 ຕອບວ່າ 想. ຕໍ່ໄປຂໍ້ທີ 3 ເອົາຄະແນນຂໍ້ທີ 3 ນ້ອງວິໄສຫ້າງມາແລ້ວບໍ່? ມາແລ້ວອາຈານ. ວິໄສຫ້າງຕອບວ່າແນວໃດ ຂໍ້ທີ 3? ຍັງບໍ່ໄດ້. ຍັງບໍ່ໄດ້. 老师，我到。 我来了。 我来了，老师。 ໂອເຄ 好. ມີຫຍັງ ພອນວິໄລແມ່ນບໍ່? ຄຳລາ. ຄຳລາ B ແມ່ນບໍ່? ໂດຍ ໄດ້ ຄຳລາ B. ໂອເຄ. ໂອ້ຍ ຢ່າມາລໍ ອ້າວ 他还没决定，因为他很少学习汉语，B班可能太容易。 OK，好，下一个是谁？ 我。 我。 OK。 我老师。 好。 大卫还没决定，因为他不知道在哪个班学习。 好，因为他不知道在哪个班学习啊，这才对啊。好，第三道题啊，大卫决定下学期在这儿学习吗？OK，还没决定呢，ເວລາຕອບ 还没决定，因为他不知道在哪个班学习。OK，这才对。好，接下来第四大题，第四题。刚才回答的是哪位啊？ ເອມมี่ ອາຈານ. ເອມมี่ແມ່ນບໍ່? ເອມมี่ ຄຳລາເນາະ. 老师 ແພ້ຕອບຜິດເລີຍ. ແພ້ກໍຕອບເນາະ ໝາຍໃຫ້ຊາເນາະ. ເອົາຄະແນນໝາຍ ຄະແນນໝາຍໃຫ້ເດີ. OK，接下来第四题，大卫现在的汉语水平怎么样？ 还不太好。 ຕໍ່ໄປ ມີນ້ອງໃດຊິຕອບ? ຮຽບຮ້ອຍ ອາຈານ. ຕ້ອງລອງ. 好，OK。 汉语。大卫现在的汉语水平不怎么样，不太好。 不怎么样，不太好。ໂອເຄ. ຕໍ່ໄປຍັງແນວໃດຕື່ມ? 大卫现在的汉语还不太好。 ໂອເຄ. 什么声音啊？ ໂອເຄ ຜູ້ນ້ອງທຸກຄົນເນາະ ດຽວຜູ້ນ້ອງຟັງອາຈານເວົ້າກ່ອນ. ເວລາທີ່ຜູ້ນ້ອງນະ ຫາກໍມາຕອບນີ້ ຫຼືວ່າບໍ່ໄດ້ຕອບເນາະ ຂໍໃຫ້ປິດສຽງໄວ້ນະ ສຽງຈຶ່ງບໍ່ດັງເນາະ. ໂອເຄ ສອງນ້ອງເມື່ອກີ້ນີ້ຕອບໄປຖືກແລ້ວເນາະ. 大卫的水平还不太好. ໂອເຄ ເຮົາ ຢູ່ໃນນີ້ ມື້ນີ້ມີເຢໂປໂລກັບຜູ້ໃດຕອບກໍ? ສົ່ງຫຼົງ. ສົ່ງຫຼົງ. ໂອເຄ ເຮົາ ເວລານີ້ 3 ໂມງປາຍ 21 ແລ້ວເນາະ ຈະແມ່ນ 45 ເພາະຈະໄດ້ປິດແລ້ວເນາະ ເພາະຕອບຂໍ້ນີ້ໃຫ້ມັນແລ້ວກ່ອນຊະເນາະ. ຕໍ່ໄປຂໍ້ທີ 5 小王对大卫的有什么建议？为什么？ 我来吧，老师。 好。 小王建议他去 B 班，虽然难一点，但是可以提高汉语水平。 对。 提高得更快，老师。 提高很快，提高很快，OK，好。你叫什么名字啊？ ຂໍ້ 4 ອາຈານ. 4 ແມ່ນບໍ່? ໂດຍ. ໂອເຄ 好。建议呢？建议大卫去 D 班呢，D 班呢，可以提高汉语水平呢， ຫຼືວ່າ 提高汉语很快呢 ຫຼືວ່າ 提高得快 ກໍໄດ້ຄືກັນເດີ ຜູ້ນ້ອງເດີເນາະ. ຕໍ່ໄປຂໍ້ທີ ເມື່ອກີ້ນີ້ຂໍ້ທີ 5 ແມ່ນບໍ່? ຕໍ່ໄປຂໍ້ທີ 6 对于去 D 班，大卫担心什么？ ຂໍ້ນີ້ນ້ອງໃດຕອບກໍໄດ້ເນາະ. 我来吧。 ນ້ອງອາຈານ. 好。 大卫担心 B 班会太难了。 好，会太难。还有什么呢？ 没了。 好，我一点也听不懂，对不对吗？对吗？ 对。 你们刚才也听到吗？我一点听不懂。 听到。 ໂອເຄ ເຮົາ ບ່ອນນີ້ເນາະ ບ່ອນນີ້ບ່ອນທີ່ເຮັດໃຫ້ຕາເວລາວຢ້ານເນາະ. ໂອເຄ ຜູ້ນ້ອງ ເວລານີ້ເວລາເພິ່ນແຈ້ງມາແລ້ວເນາະ ຈະໄດ້ເວລາພວກເຮົາຊິໄດ້ໝົດໄປແລ້ວ. ຕໍ່ໄປເຂົ້າຫາຂໍ້ທີ 7 ຫັ້ນແລ້ວກ່ອນຊະເນາະ. 小王建议大卫，大卫怎么做？ 老师，我帮他。对。 好。 小王建议大卫去找辅导老师。 辅导老师，嗯哼。 再说，你不是都不懂吧？ 好，可以啊。大卫建议找一个辅导老师再说，你也不会都听不懂。 ຕົວນີ້ແມ່ນຕົວ 大卫 小王建议ເນາະ. ໂອເຄ ຜູ້ນ້ອງ ນ້ອງໃດຫາກໍເຂົ້າມາເມື່ອກີ້ນີ້ເນາະ ແລ້ວມື້ນີ້ພວກເຮົາອາດຈະໄດ້ຮຽນຮອດແຕ່ຕົວນີ້ເນາະ. ຕໍ່ໄປ ວຽກບ້ານຕົວນີ້ອາຈານຈະບໍ່ມອບພວກນ້ອງເນາະ ພວກນ້ອງ. ມື້ນີ້ພວກເຮົາຈະມາຮຽນນີ້ ຟັງເບິ່ງວ່າສຽງ ເລື່ອງສຽງຂອງມັນ ພວກນ້ອງໄດ້ຍິນດີບໍ່ ຫຼືເປັນອັນໃດເນາະ. ຖ້າຊົ່ວໂມງຕໍ່ໄປ ພວກນ້ອງຖ້າແປັບໜຶ່ງກ່ອນ. ຖ້າຊົ່ວໂມງຕໍ່ໄປແລ້ວອາຈານເຂົ້າເວັບຂອງ ມຊ ແລ້ວເປັນອັນໃດ ພວກເຮົາຈຶ່ງຮຽນເປັນເວລາດົນໜ້ອຍໜຶ່ງເນາະ. ໂດຍອາຈານ. ໂອເຄ. 可以。 可以，老师。 ເຮົາ ພວກນ້ອງ ຕົວຕໍ່ໄປນີ້ພວກເຮົາຈະໄດ້ຮຽນຢູ່ບ່ອນນີ້ຕື່ມເນາະ ຈະແມ່ນ ฟันทิ้งເນາະ ฟันทิ้ง一 ฟันทิ้ง二 ຕົວນີ້ເນາະພວກນ້ອງ. ສ່ວນສອງຂໍ້ນີ້ໃຫ້ພວກນ້ອງທຸກຄົນໄປກຽມເບິ່ງໄວ້ເນາະ ກຽມເບິ່ງໄວ້ ແລ້ວຊົ່ວໂມງຕໍ່ໄປກ່ອນພວກເຮົາຈຶ່ງຮຽນຕໍ່ເນາະ. ມື້ນີ້ພວກເຮົາທຸກຄົນອາຈານໄດ້ມາພົບກັນ ມີແຕ່ຂໍ້ນີ້ເນາະ ຂໍ້ນີ້ເພື່ອທົດລອງເລື່ອງສຽງຂອງພວກເຮົາເປັນອັນໃດຊື່ເນາະ. ໂອເຄ ເລື່ອງສຽງນີ້ພວກນ້ອງ ເຊັກຊື່ ເມື່ອກີ້ນີ້ອາຈານເອົາຊື່ໄປແລ້ວ ແຕ່ວ່າບໍ່ຮູ້ວ່າຍັງນ້ອງໃດນ້ອງໃດແດ່ ຫາກໍມາຕື່ມອີກສອງສາມຄົນຢູ່. ນາວີມາແລ້ວບໍ່? ມາແຕ່ດົນແລ້ວອາຈານ. ນາວີ ນ້ອງຫາກໍມາແລ້ວອາຈານ ອາຈານເຊັກຊື່ໃໝ່ເລີຍ. ມາລີເດ? ມາລີ ຍັງມາເດີອາຈານ. ຕໍ່ໄປວິພາພອນມາແລ້ວບໍ່? ມາແລ້ວອາຈານ. ໂອເຄ ຍັງແຕ່ 7 ນາທີ ພວກນ້ອງເນາະ ແລ່ນໜ້ອຍໜຶ່ງເດີ. ບົວຄຳ. ຮະ? ເອົາ ລັດຕະນາ. ວອນເດ? ກົງເພັງຊົງບໍ່ມາເນາະ. ວິໄສຫ້າງມາບໍ່? ວິໄສຫ້າງມາບໍ່? ມາອາຈານ. ໂອເຄ ດາວຄຳມົວຫາກໍມາແມ່ນບໍ່? ແມ່ນ ຫາກໍໄປສັກຢາມາ. ໄປສັກຢາ? ແມ່ນ. ເອົາ ເມື່ອກີ້ນີ້ວ່າບໍ່ໄດ້ໄປຕິເດ. ຕໍ່ໄປຈູ ນ້ອງຈູຫາກໍມາຄືກັນບໍ່? ເຂົ້າມາແລ້ວ ແຕ່ວ່າເຂົ້າບໍ່ໄດ້ເທື່ອ. ຫຼາຍແລ້ວ. ໂອເຄ ຕໍ່ໄປບຸນເພັງ. ມາອາຈານ. ມາ. ຄຳພຽງເດ ມາບໍ່? ຄຳພຽງມາເດີອາຈານ. ໂອເຄ ເອົາ ພວກນ້ອງທຸກຄົນ ເມື່ອກີ້ນີ້ພວກເຮົາຟັງເລື່ອງສຽງໄປ ບໍ່ມີສຽງໃດລົບກວນ ບໍ່ໄດ້ຟັງຊັດຢູ່ບໍ່? ຟັງໄດ້ຢູ່ອາຈານ. ໄດ້ຢູ່ ໄດ້ຢູ່ອາຈານ ສຽງເມື່ອກີ້ນີ້ນະ. ໂອເຄ ແລ້ວຕໍ່ໄປນີ້ພວກນ້ອງທຸກຄົນເນາະ ອາຈານຈະຕັດຕໍ່ ເອົາພວກສຽງມາຕັດຕໍ່ໄປພ້ອມກັບໂຕພວກເຮົາທີ່ຈະເຮັດນີ້ເນາະ ແລ້ວໃຫ້ພວກນ້ອງທຸກຄົນໄປເບິ່ງກ່ອນ ໄປສຶກສາເບິ່ງກ່ອນ ແລ້ວເວລາພວກເຮົາຮຽນ ພວກນ້ອງຈຶ່ງຕອບໄດ້ໄວເນາະ. ໂດຍ. ໂອເຄ ທີນີ້ພວກນ້ອງສາມາດລຶບໄດ້ເນາະ. ຕໍ່ໄປພວກນ້ອງເນາະ ມື້ນີ້ພວກເຮົາກໍໄດ້ຮຽນແຕ່ສ່ຳນີ້ກ່ອນເນາະ ແລ້ວພວກເຮົາຈະໄດ້ບາຍບາຍກັນເນາະ. ໂອເຄ ມື້ນີ້ຮຽນຮອດສ່ຳນີ້ກ່ອນເນາະ ພວກນ້ອງທຸກຄົນ ບາຍບາຍເນາະ. 好，晚安，再见。 谢谢老师。 好，刚刚来的同学，刚刚来的同学，你们可以跟大家一起学啊，拜拜了啊。 谢谢老师。 好，再见。 再见。